ເຄ ສະບາຍດີນານານັກຕົກປາທຸກຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງ Enjoy Fishing. ມື້ນີ້ເນາະ ຈະພານານາມາຕົກປາຢູ່ທີ່ນ້ຳຂອງເນາະ, ຢູ່ແຖວອັນເທິງຂົວລົດໄຟເນາະ. ຄືສະພາບໝາຍຕອນນີ້ກະຍັງ ນ້ຳຄ່ອນຂ້າງທີ່ຈະຂຸ່ນຢູ່, ເບິ່ງກະໜ້າຈະຍັງມີຂີ້ເຫຍື້ອຫຼາຍຢູ່ນະ, ແຕ່ບໍ່ຮູ້ວ່າຊິໄດ້ໂຕຫຼືບໍ່ເນາະ, ດຽວມາລຸ້ນໄປນຳກັນເນາະ. ຄືຕອນນີ້ນີ້ເຮົາມາລົງເບັດໄປຮຽບຮ້ອຍແລ້ວ ຈຳນວນສີ່ຄັນເນາະ. ຄືລົງໄດ້ໄປປະມານຈັກ 5 ນາທີແຫຼະ ກະຍັງບໍ່ທັນມີອາການຫຍັງເທື່ອ. ດຽວມາລອງຕິດຕາມເບິ່ງວ່າຊິໄດ້ຫຼືບໍ່ເນາະ. ສຳລັບມື້ນີ້ເນາະ ຕະຂໍເບັດທີ່ເຮົາໃຊ້ຊິເປັນຕະຂໍເບັດເບີ 6 ເນາະ, ໃຊ້ຕະຂໍເບັດນ້ອຍໆຂອງຈິນດາມະນີ ເພາະເຮົາຈະບໍ່ໃຊ້ໃຫຍ່ເນາະ ເພາະເຮົາບໍ່ຮູ້ວ່າຈັ່ງໃດນີ້. ເຫັນຢູ່ເນາະ ຕະຂໍເບັດເນາະ ເບີນ້ອຍໆ ເບີ 6 ຂອງຈິນດາມະນີ. ຮອດໝາຍຕອນນີ້ກໍປະມານສັກ 10 ໂມງເນາະ, ມາຮອດປະມານສັກ 9 ໂມງເຄິ່ງ ແຕ່ວ່າມາລົງເບັດຮຽບຮ້ອຍຫຍັງກໍປະມານສັກ 10 ໂມງລະ 10 ໂມງ. ໂອເຄ ສະບາຍດີນານາ. ຕອນນີ້ກໍຜ່ານມາລະ 20 ນາທີ ແຕ່ວ່າຍັງບໍ່ທັນມີອາການຫຍັງເລີຍ. ອີກປະມານ 10 ນາທີ ດຽວຊິລອງປ່ຽນເຫຍື່ອເນາະ. ຂີ້ເຫຍື້ອກໍຍັງໄຫຼຄ່ອນຂ້າງຫຼາຍນະ, ນ້ຳກໍຂຸ່ນຢູ່. ໂອເຄ ລຸ້ນໄປນຳກັນ. ສຳລັບສູດເຫຍື່ອເນາະ ບໍ່ບອກເທື່ອວ່າເຮົາໃຊ້ຫຍັງ ຈະເປັນສູດໃໝ່ເນາະ. ຖ້າໄດ້ໂຕມັນຈັ່ງຊິບອກ, ຖ້າບໍ່ໄດ້ໂຕ ບໍ່ບອກສູດ. ມີແຕ່ຄລິບໜ້າເນາະ ຕົ້ນເດືອນໜ້າ ແຜນເຮົາຊິລົງໄປທີ່ກອງເຂື່ອນນ້ຳຂອງໄຊຍະບູລີເນາະ ປະມານສັກວັນທີ 1 ຫາທີ 4 ປະມານນັ້ນ. ກະແຜນເຮົາຊິໄປນອນຢູ່ກອງເຂື່ອນສອງຄືນ. ດຽວຖ້າລຸ້ນໂຕນັ້ນເນາະ. ເອົາແລ້ວນານາ ເອົາແລ້ວນານາ ໜຶ່ງໂຕມາແລ້ວ. ໂອ້ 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 ໂອ້. ມາແລ້ວ ມາແລ້ວ ມາແລ້ວ. ໂອ້ ໂອ້ ໃຫຍ່ເດ້ນີ້. ໂອ້ ໂອ້ ຫຼຸດ. ໂອ້ ໂອ້ ນານາ ຫຼຸດ ເສຍດາຍ. ອໍ ເວນກຳ ມັນກ່ຽວກັນນະ. ໂອ້ ສະບາຍດີນານາ. ໜ້າເສຍດາຍເນາະ ໂອເຄ ປາໃຫຍ່ກິນຢູ່ ແຕ່ວ່າໃສ່ຕະຂໍນ້ອຍໂພດ ຕະຂໍເບັດເບີ 6 ງາງ ຈຸກເລີຍ. ບໍ່ຄິດວ່າເຮົາຊິມາເອົາໂຕໃຫຍ່ເນາະ ຄິດວ່າຊິເອົາປານ້ອຍໆ ເລີຍໃສ່ຕະຂໍນ້ອຍໆ ສຸດທ້າຍປາໃຫຍ່ກິນ. ໜ້າເສຍດາຍ. ລໍລຸ້ນຕໍ່ເນາະ ວ່າຊິມີໂຕມາກິນອີກບໍ່.